ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດ້ພີ່ນ້ອງ. ມື້ນີ້ມາງານບ້ານລຸງຄື ຢູ່ທີ່ບ້ານວັດຕະນາ ເມືອງຈຳພອນ ແຂວງສະຫວັນນະເຂດ. ພໍດີບັງເອີນໄດ້ເຈີພໍ່ນັກຮ້ອງຄົນດັງ. ຮູ້ບໍ່ພີ່ນ້ອງ ພໍ່ນັກຮ້ອງຄົນໃດ? ດຽວຖ້າພີ່ນ້ອງບໍ່ຈື່ ເຮົາໄປຟັງເພງຂອງລູກເພິ່ນນຳກັນ. ວ່າຊິເອົາເພງມາໃຫ້ພີ່ນ້ອງໄດ້ຟັງ ແຕ່ວ່າຕິດລິຂະສິດທຸກເພງເລີຍ ພີ່ນ້ອງສາມາດໄປຄົ້ນຫາກັນໄດ້. ມີເພງສຸດແລ້ວແຕ່ຟ້າ ແລ້ວກໍສະໝອກ ແລ້ວກໍພໍ່ແມ່ກີດກັນ ໂສມງາມ ຢູ່ຊິເລີ ນ້ອງເທດເມົາ ເຈົ້າເທດດີ ອີ່ຫຍັງຫຼາຍໆເພງທີ່ວ່າເປັນເພງໂດ່ງດັງຂອງ STS73. ເພງລ່າສຸດທີ່ທິບໄດ້ອ່ານໄປກໍຄືເພງທີ່ລາວໄດ້ໄປຮ້ອງກັບນັກຮ້ອງຄົນໄທ ເຊິ່ງກຳລັງເປັນກະແສໂດ່ງດັງຢູ່ໃນຕອນນີ້. ເວລາທີ່ເຮົາໄປຕາມງານຕ່າງໆ ກໍຊິໄດ້ເຫັນຄົນເປີດເພງນີ້ເປັນປະຈຳເລີຍ. ເຊື່ອວ່າຫຼາຍໆຄົນກໍຄືຊິໄດ້ຟັງໄປແລ້ວ ສຳລັບຜົນງານເພງຂອງ STS73 ແລະ ທິບກະມີຄວາມສົງໄສມາຕະຫຼອດ ເປັນຫຍັງລາວຄືແບບ ເວລາທີ່ຮ້ອງເພງ ຫຼືວ່າເພງຂອງລາວນີ້ຈະມີສັບພາສາອັງກິດປົນນຳຢູ່ຫຼາຍເພງເລີຍ. ສົງໄສມາຕະຫຼອດ ຈົນໄດ້ມາສຳພາດກັບພໍ່ຂອງນ້ອງ ແລະ ຈຶ່ງໄດ້ຮູ້ຄຳຕອບ ອໍ ມັນເປັນແບບນີ້ນີ້ເອງ. ກະເປັນນັກຮ້ອງຄົນລາວ ຖືວ່າເປັນແນວໜ້າຂອງລາວໃນຕອນນີ້ ທີ່ວ່າກຳລັງໂດ່ງດັງເປັນກະແສທັງຝັ່ງໄທ ແລະກະຝັ່ງລາວທີ່ນິຍົມເພງຂອງລາວ. ແລະ ທິບກໍມີຫຼາຍເພງໃດທີ່ມັກ ຕົ້ນທຶນຊີວິດນະ ທິບກໍມັກ ຫົວໃຈແດງໆຍັງເຕັ້ນຢູ່ ແລ້ວກໍພິການຕາຍັງມີໃຈ ແລ້ວກໍຍັງບໍ່ຈື່ຊື່ເພງ ແຕ່ວ່າໄດ້ຟັງຫຼາຍເພງຢູ່ ເພງຂອງລາວນັ້ນນະພີ່ນ້ອງ. ສຳລັບ FC ທ່ານໃດບໍ່ທັນໄດ້ຟັງກະລອງໄປຄົ້ນຫາ ລອງໄປຟັງເບິ່ງ ມີທັງແອັບແດງ ແລ້ວກະແອັບຂຽວດຳເດີ ມີຫຼາຍເພງຢູ່ກັນ ມີແຕ່ເພງມ່ວນໆເລີຍ. ເວົ້າຊື່ນັກຮ້ອງ ບາງຄົນກໍອາດຈະບໍ່ຮູ້ ບາງຄົນກໍອາດຈະເຄີຍຟັງ ແຕ່ບໍ່ຮູ້ວ່ານັກຮ້ອງຊື່ຫຍັງ ຫຼືວ່າຊື່ວົງຫຍັງ ກໍຄື STS73 ນັ້ນເອງ. ເຊິ່ງຕອນນີ້ກໍເປັນນັກຮ້ອງທີ່ຄ່ອນຂ້າງໂດ່ງດັງ ແນວໜ້ານຳໜ້າຂອງປະເທດລາວເລີຍກໍວ່າໄດ້ ເພາະວ່າເພງໃດຂອງເພິ່ນອອກມານີ້ກໍດັງໆ ແລ້ວກໍທິບກໍເຄີຍເຫັນຄົນໄທເພິ່ນເອົາໄປຣີວິວສຳລັບເພງຮິດຕິດກະແສບໍ ແຕ່ລະອາທິດຢູ່ນະພີ່ນ້ອງ ກໍຖືວ່າເປັນເພງທີ່ຄ່ອນດັງ. ທິບມາງານມື້ນີ້ກໍເລີຍມີໂອກາດໄດ້ເຈີກັບພໍ່ຂອງນັກຮ້ອງດັງຄົນດັ່ງກ່າວນີ້ພີ່ນ້ອງ. ທິບກໍເລີຍມີໂອກາດໄດ້ສຳພາດພໍ່ຂອງນ້ອງວ່າເປັນຈັ່ງໃດ ຈຸດເລີ່ມຕົ້ນຂອງການມາເປັນນັກຮ້ອງຂອງລູກເພິ່ນນີ້ມາຈັ່ງໃດ ແລ້ວກະຊື່ວົງ ຫຼືວ່າຊື່ ໜ້າຈະເປັນຊື່ວົງ ຫຼືວ່າຊື່ຂອງເພິ່ນແຫຼະ ມີທີ່ໄປທີ່ມາຈັ່ງໃດແດ່. ດຽວໄປຟັງພ້ອມໆກັນເລີຍພີ່ນ້ອງ. ມາເຈີພໍ່ນັກຮ້ອງ ອີ່ຫຍັງກໍ ຂໍອີກເທື່ອໜຶ່ງແດ່ພໍ່ ຊື່ວົງນະ ຊື່ຫຍັງກໍ ຊື່ວົງລູກຊາຍນັ້ນນະ ຊື່ນັກ ອັນຊື່ຫຍັງກໍ ຊື່ຊ່ອງຢູທູບລາວນະ STS73 STS73 73 ສຸລິດ ນັນທະວົງ ຊື່ສຸລິດ ນັນທະວົງບໍ ອັນນີ້ຊື່ນັກຮ້ອງເດີພີ່ນ້ອງ. ວັນທີ 13 ເດືອນ 2 ທີ່ເຮົາສອງຄົນໄດ້ເຈີກັນ. ນີ້ຄືຜູ້ຊັບພອດວ່າຊີ້ ນີ້ແຫຼະຜູ້ຊັບພອດ. ກ່ອນຊິຖາມວ່າ ເມື່ອກີ້ລຸງຄືຖາມວ່າພໍ່ເປັນຄົນແຕ່ງເພງບໍ ບໍ່ແມ່ນເນາະ. ບໍ່ ຢາກຖາມໃໝ່ວ່າຮ້ອງເພງລູກໄດ້ຈັກເພງຢູ່ບໍ່? ຫຼາຍເລີຍພໍ່. ຈື່ເພງຫຍັງໄດ້ແດ່? ຈື່ເພງຫຍັງໄດ້ ຈື່ເພງລູກຊາຍນະ. ຈື່ແຕ່ໂຕທຳອິດອີ່ຫຼີ. ເພງຫຍັງ? ບ່າວກຳມະກອນ. ບ່າວກຳມະກອນ ຮ້ອງໄດ້ບໍ່? ຈັກທ່ອນ? ພໍ່ບໍ່? ແມ່ນ. ມັນຮ້ອງວ່າແນວໃດແດ່ຊະ ທ່ອນນັ້ນນະ? ທ່ອນ ເອົາທ່ອນໜຶ່ງ. ເວົ້າເອົາກໍໄດ້ ບໍ່ຮ້ອງກໍໄດ້ ເວົ້າເອົາກໍໄດ້. ຈື່ບໍ່? ຈື່ໄດ້ວ່າວັນທີ 13 ເດືອນ 2 ທີ່ເຮົາສອງຄົນໄດ້ເຈີກັນ ພິການຕາຍັງມີໃຈ ອັນນີ້ ແລ້ວກໍຍັງຫຼາຍເພງຢູ່ໃດ໋ ກັບເພງອັນຫົວໃຈແດງໆຍັງເຕັ້ນຢູ່ຫັ້ນນະ ກໍມີຫຼາຍເພງ. ເພງໜຶ່ງນັ້ນຕາກໍມີໄດ໋ ຕາບໍ່ດີບໍ່ ແຕ່ຫົວໃຈຍັງດີ. ລາວອັນມີຈຸດ ລາວມີຈຸດເລີ່ມຕົ້ນມາຈັ່ງໃດຊະ ຕອນລາວອັນເລີ່ມມາເຮັດເພງນີ້? ສຳພາດນີ້ຈະຟັງເພງ. ບໍ່ ຕອນລາວເລີ່ມຕົ້ນນີ້ ລາວເລີ່ມຕົ້ນມາຈັ່ງໃດ? ວັນເລື່ອນຈະບໍ່ວ່າໄປເຮັດທີ່ຈະເປັນບັງຊະບໍ? ຈົບ ມ.7 ແລ້ວປີນັ້ນນະ ຄືໄປຮຽນນຳຄູພາສາອັງກິດຢູ່ ມຂ ແຫຼະ ຄືນີ້ປີ 2019 ໂຄວິດລະບາດ. ໂດຍ. ເຂົາລະບໍ່ໃຫ້ ຮຽນລວມກັນ. ໂອ້ ຕຳອິດຫັ້ນ ຢູ່ເຮືອນໃຜເຮືອນມັນ ຮຽນທາງອອນລາຍ. ໂດຍ ຕຳອິດຫັ້ນນະ ກໍຄືໄປຮຽນຢູ່ ມຂ. ແມ່ນແຫຼະ. ໄປຮຽນພາສາອັງກິດ ພໍດີຖືກໂຄວິດລະບາດ ເປັນຄູ ປີ 2019 ແລ້ວໄດ້ມາຮຽນຢູ່ເຮືອນ. ຮຽນຢູ່ເຮືອນ ວ່າງໆຊະບັດນີ້. ບາດນີ້ລາວສີເຂົ້າບາດນີ້. ລາວສີເຂົ້າ ເອົາ ມັນກ່ຽວກັນຫຍັງບາດນີ້? ສີເຂົ້າ ບ່າວກຳມະກອນເດ້. ໂອ້ ຜູ້ບ່າວກຳມະກອນ. ເຂົ້າຍົກນ້ຳຊ່ອຍອ້າຍເນາະ ແບກເຂົ້າຂຶ້ນລົດລາວ. ອໍ ແຕ່ງບ່າວກຳມະກອນ. ໂດຍ. ມັນເຂົ້າກັບເນື້ອເພງ. ເອົາໄປໃຫ້ເພິ່ນໄດ້ບໍ່ລະ? ໄມ້ ແມ່ນ. ເອົາຜູ້ບ່າວກຳມະກອນເນາະ. ສີເຂົ້າ ເຮົາກໍສີເຂົ້າຢູ່ ເຮົາຄືແຕ່ງເພງບໍ່ໄດ້ເຮີ. ແລ້ວຕອນນັ້ນວ່າງໆ ລະສີເຂົ້າ. ເອີ ສີເຂົ້າແດ່ ແລ້ວ ສີເຂົ້າ ແລ້ວເປັນໃດບັດນີ້? ມາແຕ່ງເພງ ແລ້ວກໍຮ້ອງໄປນຳລາວ ຖ່າຍໂຕອັນລາວເຮັດກ່ຽວກັບໂຮງສີ ແລະເປັນອັນ ຄືລາວນີ້ມີຄວາມມັກກ່ຽວກັບຮ້ອງເພງຢູ່ແລ້ວບໍ່ ຫຼືວ່າ ແຕ່ກ່ອນນະລາວບວດ. ອໍ ແຕ່ກ່ອນບວດ. ບວດແລ້ວເປັນນັກເທດນັກແຫຼ່. ອໍ. ຢູ່ອັນວຽງ. ໂດຍ. ເປັນຈົວນ້ອຍ ແຕ່ວ່າລາວມີພອນສະຫວັນດ້ານສຽງນະ. ໂດຍ. ແບບເປັນຜູ້ເທດຜູ້ແຫຼ່ຜູ້ຫຍັງກໍໄດ້. ອໍ. ບາດນັ້ນສິກອອກມາແລ້ວກໍເລີຍໄປຮຽນ ຮຽນແລ້ວຄືອັນພໍ່ເວົ້າແລ້ວ ປີ 2019. ໂດຍ. ທາງໂຮງຮຽນບໍ່ໃຫ້ຮຽນລວມກັນ ແລ້ວໃຫ້ຮຽນທາງອອນລາຍຢູ່ເຮືອນ. ໂດຍ. ມາແລ້ວພໍ່ກໍໃຊ້ເລີຍເນາະ ສີເຂົ້າທີ່ນັ້ນມັນກໍແຕ່ງເພງຫຼິ້ນປະ ເຮົາແຕ່ງເພງຫຍັງມັນຈັ່ງຊິເໝາະກັບອັນ ກ່ຽວກັບງານເຮັດກໍ່ສ້າງ ງານນັ້ນ ແບກຫາມສາມລໍ້ ລາວກໍເລີຍແຕ່ງຊື່ເພງວ່າບ່າວກຳມະກອນ ລາວກໍຮ້ອງ ຮ້ອງເບິ່ງ ຮ້ອງແລ້ວກໍຊິແມ່ນລົງອັນນີ້ແຫຼະ ພໍ່ກໍບໍ່ເຂົ້າໃຈເນາະ. ໂດຍ. ລົງແລ້ວເຫັນຜູ້ເປັນນັກຮ້ອງກ່ອນຢູ່ວຽງພຸ້ນໃດ໋ ທີ່ວ່າບໍ່ໄດ້ພໍ້ກັນຈັກເທື່ອ. ໂອ້. ແຕ່ວ່າມັນເຫັນທາງນີ້ໂລດ ລາວ ເຂົາຊວນກັນໄປ ແຊັດມາຫາກັນ ໂອ້ ສຽງເຈົ້າດີເນາະ ແນວນັ້ນນີ້ ຢາກເປັນບໍ່ນັກຮ້ອງແບບນັ້ນລີຫຼໍນະ. ອໍ. ເຮົາກໍຕອບວ່າ ເອີ ຄັນວ່າອັນນັ້ນມີຊ່ອງທາງ ຢາກເປັນແລ້ວວ່າ. ອໍ. ມັນກໍແຕ່ງເບິດເປັນກອນອີ່ຫຼີບາດນີ້ ກອນແລ້ວເຂົາກໍຮ້ອງທາງນີ້ ໝໍນັ້ນກໍປະກອບດົນຕີໃຫ້ ທີ່ວ່າບໍ່ໄດ້ໄປຮ່ວມກໍໄດ້. ອໍ ແລ້ວກໍເລີຍກາຍມາເປັນນັກຮ້ອງ ແລ້ວກໍປ່ອຍເລີຍບາດນີ້ ປ່ອຍອອກໄປໂລດ ຄົນເບິ່ງມື້ໜຶ່ງຫຼາຍຮ້ອຍຄົນ. ເພງດຽວດັງເລີຍ. ເຮົາກໍບໍ່ເຂົ້າໃຈເນາະ. ອໍ ແລ້ວກໍເລີຍເປີດເປັນຊ່ອງ. ເອີ ເບິ່ງ. ໂດຍ. ມັນກໍດັງໄປໂລດ ເປັນເພງເລີຍທຳອິດນະ. ແລ້ວກໍໝໍກໍມາເວົ້ານຳພໍ່ວ່າ ກັບແມ່ວ່າ ແມ່ວ່າ ມີໝູ່ເຮົາແນະນຳວ່າ ເຮົາເຮັດແບບນີ້ໄດ້ເງິນໄດ໋ວ່າ. ອໍ. ໄປເປີດບັນຊີເຮົາແດ່ວ່າ. ໂອ້. ພໍ່ກັບແມ່ກໍບໍ່ຢາກເຊື່ອເລີຍເນາະ ໃຜຊິເອົາເງິນໃຫ້ວ່າ. ເອີ ຮ້ອງໄປຊິກໍຊິມີຄົນມາຈ້າງວ່າ. ໄດ້ ມັນວ່າ ໄດ້ ໄປເປີດຢູ່ທະນາຄານການຄ້າຢູ່ຫຼັກ 35. ໂອ້ ໃຫ້ພໍ່ໃຫ້ແມ່ໄປເປີດໃຫ້. ເປີດບັນຊີເງິນກີບ. ໂດຍ. ເປີດໄດ້ເດືອນກວ່າໆແຫຼະ ມັນ ເຂົາເຮັດແມ່ນຫຍັງ ແຕ່ວ່າສັນຍານເວລາເງິນເຂົ້າເດ້ ແມ່ວ່າມີແລ້ວໄດ໋. ໄດ້ ໄດ້ເທົ່າໃດທຳອິດ? ມີແລ້ວ ລາວເອົາເງິນເຂົ້າ ແມ່ກໍບໍ່ຢາກເຊື່ອ ໄປໂລດ ພາແມ່ໄປ ວ່າອອກໄປວຽກ ໄປໂລດ ເຂົາໄປຖອນໂລດ ໄດ້ອີ່ຫຼີ. ໄດ້ເທົ່າໃດຕອນທຳອິດ? 20 ປາຍລ້ານ. ໂອ້. ຈັກເດືອນ? ເດືອນດຽວ. ເດືອນກວ່າ. ເດືອນກວ່າໄດ້. ບາດນີ້ມັນບໍ່ຮູ້ຊ່ອງທາງໄປມາກັບໝູ່ກັບຄູ່ ໂຕມັນເປີດເງິນບາດ ມັນໄປເປີດເອງບາດ. ອໍ. ກັບເງິນໂດລາບາດ ສາມສະກຸນເງິນ. ອໍ. ມີເງິນກີບພໍ່ເປີດໃຫ້ ເງິນບາດເປີດເອງ ມັນຢືມມັນ. ໂດຍ. ສຳມະໂນແມ່ໄປ ເງິນຫຼຽນ ມັນກໍວ່າໄດ້ ໄດ້ໄປແລ້ວ ມັນກໍໄປກົດມາໃຫ້ເນາະ. ໂດຍ. ແຕ່ລະເທື່ອກໍ ຫ້ອຍ ໄດ້ຫຼາຍໝື່ນ ແລ້ວກໍເງິນບາດ 4-5 ໝື່ນບາດ ບາດໄດ້ລົດຈັກ. ໄດ້ລົດຈັກທຳອິດ 500,000 ກວ່າ ລົດຈັກ ທີ່ວ່າບໍ່ໄດ້ເອົານຳພໍ່ແມ່. 500,000 ກວ່າ. ແສນກວ່າຕິ? ບາດ. ແສນກວ່າບາດແມ່ນບໍ່? ແມ່ນແຫຼະ ລົດຈັກໃຫຍ່. ລົດຈັກໃຫຍ່ໆຫັ້ນ. ເອີ ມາລົດ ເວລາລາງເທື່ອມີອັນບຸນຄືທາດອິງຫັງເນາະ ຄືບ່ອນຫັ້ນບ່ອນນີ້ ແລ້ວເຂົາເຊີນໄປຮ້ອງ ແລ້ວເພງລະໄດ້ ລົດມານອນເຮືອນ ລົດລຸງແຕ່ເຂົາບໍ່ທັນ ລາວບໍ່ທັນເສຍ ລາວເລີຍແນະນຳ ໂອ້ຍ ວ່າລູກມີເງິນ ເປັນຫຍັງໄປ ມັນຊື້ລົດໃຫຍ່ວ່າ. ໂອ້. ເທື່ອໄປຄ່ຳຄືນມັນສ່ຽງໄດ໋ວ່າ. ໂດຍ. ບໍ່ປອດໄພ. ຕອນນັ້ນກໍເລີຍເປັນຈຸດເລີ່ມຕົ້ນໃນການຊື້ລົດໃຫຍ່ເນາະ. ພໍ່ແມ່ເລີຍລົມວ່າ ເອີ ລູກເອີຍ ມຶງມີບໍ່ເງິນ ຊິພາໄປເບິ່ງລົດ ຕາມລຸງແນະນຳວ່າ ມັນອັນນັ້ນວ່າ ລາງເທື່ອຕົກໄປໄກເນາະ. ແມ່ນ. ຂຶ້ນທ່າແຂກ ລົງປາກເຊໄປ ມີຢູ່ແມ່ເອີຍວ່າ. ໂດຍ. ເງິນຫຼຽນເຮົາ 40,000 ກວ່າຫຼຽນ ຈັກວ່າພໍລົດ. ໂອ້. ພາເຂົ້າໄປ ພາເຂົ້າໄປສູນລາວໂຕໂຍຕ້າສະຫວັນ ໄປເຂົາກໍ ແຊວໆ ໃສ່ແລ້ວເນາະ ຊິແມ່ນ FC ມັນນະວະ FC ຂໍຖ່າຍຮູບຖ່າຍຮອຍວ່າມາເບິ່ງລົດ ໂອ້ ໄດ້ໆ ແມ່ເອີຍ ພໍ່ເອີຍ ມັກລຸ້ນໃດວະ ປີ 2021 ໄປເອົາລົດ ກໍເລືອກເບິ່ງວ່າ ມັກຄັນນີ້ແຫຼະ ກໍມັນກໍບີບໃນຍັງໃຫ້ເຂົາເບິ່ງ ຈຳ 1,000 ຫຼຽນ. ໂອ້ ຈຳເຂົາ ເຂົາກໍບອກວ່າ ເອົ້າ ຫາມື້ງາມຍາມດີເດີແມ່ເດີວ່າ ແຕ່ລົງມາເອົາ. ໂດຍ ຮອດມື້ລົງໄປເອົາກໍບີບຄືເກົ່າ ແລ້ວຍັງໃສ່ຂອງເຂົາອະ. ບີບຄືເກົ່າ. ໂອເຄ ເຂົາວ່າ ເອົາລົດອອກມາ. ລົດຫຍັງ ອັນລົດທຳອິດທີ່ລາວຊື້ ລີໂວ ປີ 2021 ປີລ່າສຸດຕອນນັ້ນ. ອໍ ພໍດີຊ່ວງນັ້ນເນາະ. ຄັນເປັນເງິນບາດກໍຊິວ່າ ຄືລ້ານຫົກປາຍໆ ແຫຼະ ປະມານລ້ານຫົກ ປະມານ 1,600,000 ບາດເນາະ. ແມ່ນ ຄື ແຕ່ມັນຈ່າຍເປັນເງິນຫຼຽນຕອນ ໂດຍ ຄືລົດຄັນນັ້ນນະ ເປັນລົດຄັນທຳອິດຂອງຄອບຄົວບໍ່ ຫຼືວ່າເຮົາມີຢູ່ແລ້ວ? ຂອງລູກ ຂອງພໍ່ນັ້ນມີກ່ອນແລ້ວ. ອໍ ສະແດງວ່າພື້ນຖານຄອບຄົວກໍພໍມີຢູ່ມີກິນຢູ່ແລ້ວເນາະ. ແມ່ນແຫຼະ ພໍ່ກໍເປັນຄູເດ້ ແມ່ກໍເປັນຄູ. ອໍ ນັກຮ້ອງເກົ່າບໍ່? ແລ້ວຄືລາວນີ້ ລາວນີ້ໄດ້ພອນສະຫວັນມາຈາກທາງໃດ? ທາງພໍ່ຫຼືທາງແມ່? ພໍ່ເລີຍເນາະ. ບໍ່ມີຈັກທາງນະ ແມ່ກໍບໍ່ໄດ້ເປັນ ພໍ່ກໍບໍ່ໄດ້ເປັນ. ແບບຍາດພີ່ນ້ອງເດ້ຊະ? ຍາດພີ່ນ້ອງກໍບໍ່ມີ. ເອົ້າ ພອນສະຫວັນມັນສົງໄສເລີ່ມທີ່ລາວນີ້ແຫຼະ. ເກີດຂຶ້ນເອງ. ນັກຮ້ອງປະຈຳວົງດົນຕີ ຈັບໄມບໍ່ເລີຍ ຈັບໄມບໍ່ເລີຍ. ແຕ່ວ່າສຽງລາວນີ້ມັນເປັນເອກະລັກເລີຍໄດ໋ ລາວຮ້ອງເພງໄດ້ນີ້ ຖ້າຟັງນີ້ຮູ້ເລີຍວ່າສຽງຂອງຜູ້ນີ້. ຈັບໄມກໍໄດ້ ສຽງພໍ່ນະ. ເຫັນບໍ່ໃນອັນຊ່ອງຂ່າວຫັ້ນ ເຂົາເຈົ້າເອົາໄປຣີວິວອີ່ຫຍັງຫັ້ນນະ ເພງລາວຕິດອັນດັບ ເພງລາວເດ້ ເພງລາວນະດັງທຸກເພງເລີຍເດ້ ໂສມງາມ. ບໍ່ໄດ້ເຫັນຈົນເຖິງຮ້ອງ. ມີໝູ່ທັງໄທແດ່. ບໍ່ໄດ້ຈັກທ່ອນບໍ່ເພງລູກກະ? ບໍ່ ບໍ່ໄດ້. ຢ່າວ່າໄດ້ຈັກເພງຈັກໃດ. ແມ່ນ ຈັກວ່າກົວຮອດລູກຊາຍກໍບໍ່ຈັກ. ບໍ່ໄດ້ດອກພໍ່ ບໍ່ມີພອນສະຫວັນດ້ານ. ມີດ້ານໃດຊັ້ນເຈົ້າ? ບໍ່ມີຈັກດ້ານ. ດ້ານຜູ້ສອນເນາະ. ຮຽນໄດ້ຢູ່ຂອງອາຈານເນາະ. ບາງທີລາວກໍ ມັນກະເປັນນຳຈັງຫວະຊີວິດນຳໄດ໋ເນາະ ຈັງຫວະຊີວິດ ໂອກາດ ແມ່ນ ນຳດວງ. ເຮົານີ້ກໍພະຍາຍາມຮ້ອງຢູ່ ຮ້ອງຈັ່ງໃດກໍບໍ່ໄດ້. ພະຍາຍາມດຶງດວງຂຶ້ນຢູ່. ຕ້ອງຫານັກຮ້ອງມາເສີມດວງເນາະ. ສູ້ຊີວິດ ຊີວິດສູ້ກັບ. ແມ່ນ ເອົາ ຢູ່ໃສສະບ້ານພໍ່ນີ້? ບ້ານໂຄກແລງ. ເອົາ ຢູ່ໂຄກແລງນີ້ບໍ່? ແມ່ນແຫຼະ ໂຄກແລງ. ໂອ້ ຢູ່ນີ້ ແຕ່ວ່າລາວຫັ້ນບໍ່ຢູ່ນີ້ ລາວຢູ່ສະຫວັນພຸ້ນ. ຢູ່ສະຫວັນ. ກໍມາຢູ່. ບໍ່? ມາແບບ ມື້ນີ້ເປີດບໍ່ມື້ນີ້? ອະໄລກໍ ໂຄກແລງ ໂຄກແລງນີ້ຢູ່ນີ້ໄດ໋ ທາງໄປນີ້. ບ່ອນທີ່ພວກເຈົ້າກາຍຂຶ້ນມານີ້. ເປັນເຈົ້າຂອງຕະຫຼາດນັດບໍ່ນີ້? ມື້ອື່ນຜູ້ເປີດ ເທື່ອມື້ນີ້ລະຄືວ່າເຫັນລົດ. ອັນນັ້ນແມ່ນດົງດອກໄມ້ ອັນທີ່ເຮົາເຫັນຫັ້ນ ຄົນລະອັນ ທາງເມືອນີ້ ນີ້ ຂວາມືນີ້. ນີ້ໂຄກແລງມັນໄກນີ້. ດົງດອກໄມ້ຕະແລງເນາະ. ເຂົາເລີ່ມແລ້ວນະ ມື້ອື່ນນີ້ຕະຫຼາດກໍມີ. ໂອ້ ມັນບິດຂຶ້ນມາດຽວບຸບໄປເລີຍ. ນັ້ນນະເນາະ ແລ້ວຄືເຮົາເຫັນລູກແບບປະສົບຄວາມສຳເລັດຈັ່ງຊີ້ ພໍ່ມີຄວາມຮູ້ສຶກຈັ່ງໃດແດ່? ໂອ້ ກໍດີໃຈແຫຼະເນາະ ລູກເຮັດໄດ້. ໂດຍ ກໍພໍ່ແມ່ກໍເອື້ອຍນ້ອງດີໃຈນຳ. ດີໃຈນຳ. ເພິ່ນນີ້ມີພີ່ນ້ອງທັງໝົດຈັກຄົນ? ຫ້າຄົນ. ຫ້າຄົນ ລາວເປັນຄົນສຸດທ້ອງບໍ່ ຫຼື ຄົນຜູ້ທີສີ່? ໂອ້ ຜູ້ທີສີ່ ເອື້ອຍສອງ ແລ້ວກໍອ້າຍຜູ້ໜຶ່ງ. ແລ້ວອ້າຍເອື້ອຍນ້ອງນີ້ມີຄົນຮ້ອງເພງຢູ່ບໍ່? ບໍ່. ບໍ່ມີ ມີລາວຄົນດຽວ. ຄົນດຽວ. ນັ້ນນີ້ລະເພິ່ນວ່າລູກແມ່ດຽວກໍຕ່າງກັນກໍມີເນາະ. ແລະ ຕອນດຽວນັ້ນແຫຼະເປັນຮ້ອງເພງ. ອໍ ກໍເອື້ອຍກໍເປັນຄູ. ເອື້ອຍກໍເປັນຄູ. ຄືແບບວ່າ ແຕ່ກ່ອນນີ້ ກ່ອນທີ່ລາວບໍ່ທັນໄດ້ຮ້ອງເພງນີ້ ພໍ່ເຄີຍວາງແຜນຊີວິດໃຫ້ລູກບໍ່ວ່າ ໃຫ້ລາວຮຽນພາສາອັງກິດ ແລະໃຫ້ລາວມາເປັນຄູ ໂນ່ນນີ້ນັ້ນບໍ່ ຫຼືວ່າລາວເລືອກເອງ? ຄວາມຫວັງໃຫ້ລູກໃນອະນາຄົດມັນກໍມີຢູ່ແລ້ວເນາະ ແຕ່ບາງຄົນກໍມັນກໍບໍ່ສົມຫວັງ ແຕ່ເຮົາກໍຕິດສອນ ເຂົາກໍຢາກໃຫ້ເຂົາມີອາຊີບ. ໂດຍ ບາງເທື່ອກໍຢາກໃຫ້ເປັນຄູຄືພໍ່. ອໍ ແຕ່ບາງຄົນກໍບໍ່ມັກ ຄືສຸລິນີ້ ລາວກໍວ່າຊິເປັນນັ້ນແຫຼະ. ອໍ ວ່າຊິເປັນຄູພາສາອັງກິດ ແຕ່ວ່າມັນໄປແລ້ວ ໂຕນີ້ມັນສ້າງລາຍຮັບລາຍໄດ້. ລາວກໍເລີຍຢ່າ. ອໍ ລາວກໍເລີຍມາເປັນນັກຮ້ອງ. ກໍເອື້ອຍກໍວ່າ ໂອ້ ທັງເປັນຄູ ທັງຮ້ອງເປັນຫຍັງຫຳ ບໍ່ໄດ້ ມັນວ່າລາງເທື່ອໄປພັດມັນຊິແຕະຕ້ອງທາງດ້ານ ແມ່ນ ການໄປລາມາການ ລາງເທື່ອຄືໄປວຽງແບບນີ້ກໍເປັນອາທິດສອງອາທິດ. ອໍ ມັນກໍເລີຍຮັບໄປບໍ່ໄດ້ຫຼາຍ. ຄືລາວເຊົ່າຫ້ອງຢູ່ໃນເມືອງນີ້ ຢູ່ກັບພີ່ນ້ອງບໍ່ ຫຼືວ່າຢູ່ຄົນດຽວ? ຢູ່ກັບໝູ່. ອໍ ຢູ່ກັບໝູ່ ໝູ່ນັກຮ້ອງກັນ. ຄັນວ່າຕົວຢ່າງວ່າຢູ່ສະຫວັນແບບນີ້ ຄັນວ່າຊິລົງປາກເຊແລ້ວເຂົາກໍປະໄວ້ ອັດໄວ້ແບບນີ້. ອໍ ຄືວຽງຈັນເຂົາກໍມີແບບຄອນໂດຂອງເຂົາເຈົ້າ ແບບເຂົາມາແລ້ວເຂົາກໍໄປຢູ່. ອໍ ໄປໆມາໆ ສະແດງວ່າລາວອອກງານເລື້ອຍໆເນາະ. ແມ່ນແຫຼະ. ຄືລາວໄປຮ້ອງສ່ວນໃຫຍ່ນີ້ ໄປນຳຄອນເສີດ ຫຼືວ່າໄປນຳເທັກນຳບານຳຮ້ານອາຫານ? ສ່ວນຫຼາຍຄືໄປເມືອງໄທນີ້ກໍແບບໝູ່ກໍເປັນນັກຮ້ອງຄືກັນ ວ່າຢູ່ໃນຮ້ານອາຫານເຂົາຊິເປີດໃໝ່ແບບນີ້ ແລ້ວເຂົາຢາກໄດ້ເຈົ້າມາຮ້ອງຮ່ວມກັບພວກນັ້ນ ເຂົາກໍໄປເນາະ ນັກຮ້ອງຮັບເຊີນວ່າຊັ້ນຊະ. ແມ່ນແຫຼະ. ຂຶ້ນຕາມອາຍຸນີ້ພໍແຮງ. ແລ້ວສະແດງວ່າດຽວນີ້ລູກກະແບບດູແລພໍ່ແມ່ໃຫ້ແຕ່ລະເດືອນແມ່ນບໍ່? ແມ່ນ ໄດ້ຢູ່. ອໍ ກໍໃຫ້ເນາະ. ຄືຫວ່າງຢານີ້ກໍປີໃໝ່ເພິ່ນກໍເອົາມານັ້ນ ວ່າແຕ່ພໍ່ຢາກໄດ້ບໍ່? ກໍບໍ່ວ່າ ພໍໄດ້ນຳເພິ່ນຢູ່. ຄືໄປຫວ່າງໃດນີ້ ລາວກໍໄປເມການຳກັນແມ່ນບໍ່? ຍັງບໍ່ໄປ ເດືອນ 7 ນີ້ລາວຊິໄປ ໝູ່ລາວໄປກ່ອນແລ້ວ ແຕ່ວ່າເຂົາມາວ່ານີ້ລະ ເຂົາຢາກເຊີນລາວໄປນຳ. ອໍ ທາງນັ້ນວ່າຢາກໃຫ້ STS 73 ມາດີກວ່າ ວ່າຊວນມາເລີຍ. ອໍ ລຸ້ນອ້າຍລາວກໍເລີຍມາເວົ້ານຳລາວ ນຳຊວນລາວໄປ. ໂອ້ ໄປສຳພາດແລ້ວວ່າເດືອນ 7 ຊິໄປວ່າ. ເດືອນ 7 ປີນີ້ ເຮົາກໍລົງມາແຕ່ວຽງ. ໂອ້ ມາໄປສຳພາດ ມາແລ່ນໜັງສືແລ່ນຫຍັງນີ້ແຫຼະ ເດືອນ 7 ຊິມາເລີຍ ຊິໄປວ່າ. ພໍ່ບໍ່ຢາກໄປນຳບໍ່? ໄປມັນກໍເປັນໄປບໍ່ໄດ້ດອກ. ໄດ້ ໄດ້ ຜູ້ຕິດຕາມ ໄດ້ ໄດ້ ຜູ້ຕິດຕາມ. ຫາກລາວບໍ່ສູ່ໃຫ້ໄປນຳດອກ ແຕ່ໄປປາກເຊແມ່ວ່າ ໂອ້ ກູຢາກໄປນຳ ກູກໍຊິນອນຖ້າຢູ່ໂຮງແຮມ ບັດມາແລ້ວກໍມານຳພໍເປັນໝູ່. ລາວວ່າ ບໍ່ໄປກໍຢ່າແມ່ເອີຍວ່າ ລຳບາກ ເລື່ອງເຮົາມັນ ແຜນມັນບໍ່ຄືຄິດໄດ້ວ່າ. ບໍ່ ຄືເຂົາໄປແບບວ່າ ເຂົາໄວລຸ້ນ ບາງທີແລ້ວນີ້ພັດໄປຫັ້ນໄປນີ້ ມັນບໍ່ໄດ້ແບບວ່າຊິໄດ້ພັກດອກຄັນເຂົາໄປ. ຕອນນີ້ລາວອາຍຸຈັກປີແລ້ວຫັ້ນພໍ່? 21 ປີ. ຫາກໍ 21 ປີເນາະ. ອໍ ກໍຖືວ່າເປັນນັກຮ້ອງລາວເບີຕົ້ນໆໃນຕອນນີ້ເລີຍເດ້ເນາະ. ນັກຮ້ອງບ້ານເຮົາກໍຕອນທີ່ມາແຮງຕອນນີ້ກໍນີ້ແຫຼະ ວົງລາວນີ້ແຫຼະ ໂສພະນາອີ່ຫຍັງຈັ່ງຊີ້. ຕອນນີ້ກຳລັງ ແມ່ນ ໄປນຳພວກນັ້ນແຫຼະ. ໂດຍ ລາວກໍມີເທື່ອໜຶ່ງ ໂສພະນາແບບມັນຢາກໃຫ້ຮ້ອງຮ່ວມກັບລາວ. ອໍ ວ່າແຕ່ງໃຫ້ເດີວ່າ ນ້ອງຊາຍວ່າ ມາຮ້ອງໃສ່ກັບຂ້ອຍ ເປັນທ່ອນໃຜທ່ອນມັນ. ໂດຍ ໂສພະນາກໍໃຫ້ 20,000 ປາຍ. ອໍ ແບບບັດຍອດວິວຂຶ້ນແລ້ວກໍລາວເອົາ ເພາະວ່າມັນເຂົ້າຊ່ອງລາວ. ອໍ ຄືຄວາມໝາຍວ່າເຂົາເຈົ້າຈ້າງຄ່າແຕ່ຕອນ ເຂົາຊື້ ຈ້າງຄ່າແຕ່ຕອນນັ້ນຮ້ອງ ແລ້ວກໍຈົບ ໄດ້ເງິນທີດຽວຈົບ. ເວລາ ເດ້ສາວນັ້ນກໍຢູ່ເມືອງໄທ ສາວກວ້າງ. ອໍ ແມ່ນໆ ເຫັນກັນຢູ່. ເພງຫຍັງກໍແດງ ເພງອັນໄທຮ້ອງກັບລາວຫັ້ນນາ ບົວຄຳມັກຟັງຫັ້ນນາ. ສາວກວ້າງຮ້ອງ. ແມ່ນ ຟັງຢູ່ມື້ວານມື້ກ່ອນກະ ລາວໃຫ້ 40,000 ນະ ແບບເຂົາກໍເອົາອອກຊ່ອງລາວເລີຍ ຊ່ອງສາວນັ້ນເລີຍ. ຄັນວ່າ ເຂົາຈ້າງຄ່າໂຕໄປເລີຍ ຍອດວິວຂຶ້ນແລ້ວປັນກັນແລ້ວມັນຊິຍາກ ມັນຍາກ. ແບບ ຄື ເຂົາຊິໃຫ້ເຈົ້າໂລດ ຄືອັນຄ້າຍໆວ່າຊື້ສິດເປັນເພງຂອງເຂົາເລີຍ. ເຂົາແຄ່ແບບໄປເປັນນັກຮ້ອງຮັບເຊີນໃຫ້ເຂົາ ແຕ່ງຄົນລະທ່ອນ ໃຜທ່ອນມັນ ຮ້ອງໃສ່ກັນ ຮ້ອງ ຮ້ອງ ແຕ່ວ່າເປັນເພງຂອງເຂົາຫັ້ນນະ ເປັນທ່ອນເສີມ. ກະດີໃຈນຳເນາະພໍ່ເນາະ. ແມ່ນ ເຫັນລູກປະສົບຄວາມສຳເລັດ. ເຈົ້າ ເຈົ້າ ກໍເປັນໜ້າເປັນຕາໃຫ້ຄອບຄົວ ມີຊື່ສຽງ ບໍ່ໄດ້ເປັນແຕ່ຄອບຄົວເດ້ ເປັນຂອງເມືອງພ້ອມເດ້ ເມືອງຈຳພອນເນາະ. ເຈົ້າ ບ້ານແມ່ມິກກີ້ເດ້ນີ້ພີ່ນ້ອງ ບ້ານດຽວກັບແມ່ມິກກີ້ ບ້ານໂຄກແຫຼງ ເມືອງຈຳພອນ. ມີຫຼາຍເດ້ນັກຮ້ອງເມືອງຈຳພອນນີ້ ດວງດາວນ້ອຍກໍຢູ່ເມືອງຈຳພອນແມ່ນບໍ່? ແມ່ນແຫຼະ. ນີ້ເດ້ ບ້ານລາວ ທາງໄປບ້ານລາວກໍດີ ດວງດາວນ້ອຍ. ໂອ້ ນີ້ບໍ່? ຫຼາຍເນາະ ຈຳພອນນີ້ຫຼາຍເດ້ນັກຮ້ອງ. ນອກຈາກນັກຮ້ອງຫຼາຍ ຢູທູບເບີກໍຫຼາຍອີກເດ້. ເອົ້າ ແມ່ນບໍ່ລຸງຄື? ດອກ ໂອ້ຍ ຫ້ວຍຍາງ ແດນຈຳພອນນີ້ແຫຼະ ເມືອງຈຳພອນ ບໍ່ແມ່ນ ໂຄກໃຫຍ່ບໍ່? ບ້ານອັນນັ້ນເດ້ ບໍ່ແມ່ນ ຫ້ວຍຍາງ ແລ້ວກະບ້ານບ່າວຕຽງ ບ້ານໂຄກໃຫຍ່ຫັ້ນເດ້ ສາຍບຸນນະເດ້ ບັກຫຼາຍ ແມ່ນບໍ່? ໂຄກໃຫຍ່ຫຼາຍເນາະ ເມືອງຊົນນ້ອຍ. ເອົາ ອັນນີ້ກໍ ອັນນີ້ກໍເປັນບົດສຳພາດພໍ່ນັກຮ້ອງຄົນດັງເນາະ ST 73 73 STS 73 ເນາະ. ແມ່ນແຫຼະ. ອັນມີຄວາມໝາຍບໍ່ ຊື່ຊ່ອງນີ້? ເອີ ຢາກຖາມຄືກັນວ່າຊື່ຊ່ອງນະ ມີຜູ້ເຂົາສຳພາດເທື່ອໜຶ່ງແລ້ວເດ້ ອັນໂຕນີ້ເປັນຫຍັງຈຶ່ງໃສ່ STS 73 ລາວວ່າ S ນັ້ນ ສຸລິ. ອໍ ເພາະວ່າພາສາອັງກິດ ໂດຍ ສຸລິ ໂດຍ ບັດ T ຫັ້ນ T ທະເດ້ ທະ ນັນທະວົງ. ໂອ້ ບັດ 73 ນັ້ນ ຕອນນັ້ນ ເປັນນາມສະກຸນເນາະ ບໍ່ ນ້ຳໜັກລາວ. ອ້າວ ມີນ້ຳໜັກອີກ. ເອີ ລາວ ໂອ້ 73 ຕອນນັ້ນ ລາວອ້ວນຂຶ້ນບໍ່ ຫຼືລາວຫຼຸດລົງ ລາວຕິດເບິ່ງ ພໍດີ 73. ໂອ້ ກໍເລີຍເປັນ ພໍ່ກໍຈື່ເບິ່ງວ່າຊື່ແລ້ວເນາະ ພໍ່ເບິ່ງເຂົາສຳພາດລາວ ລາວແຫຼະໃສ່ເອງ. ເປັນທີ່ໄປທີ່ມາ ມັນກໍມີທີ່ໄປທີ່ມາຂອງມັນ ວ່າເປັນຫຍັງຈຶ່ງ ເປັນຫຍັງບໍ່ໃສ່ 75 76 ເຂົາວ່າ. ບໍ່ ຄືຕອນເບິ່ງ ຕອນເບິ່ງເພງລາວທຳອິດເນາະ ອັນເຫັນເຂົາເຈົ້າມາຣີວິວນະວ່າ ອັນວົງ STS 73 ນະ ກໍເລີຍວ່າ ຄັນແມ່ນຄົນບ້ານເຮົາເນາະ ຄັນຮູ້ພາສາອັງກິດນີ້ ສະແດງວ່າລາວຕ້ອງໄດ້ຜ່ານການຮຽນມາ ລາວຈຶ່ງໄປຕັ້ງຊື່ຈັ່ງຊັ້ນ ແມ່ນບໍ່? ເນາະ ຮຽນແລ້ວນີ້ກໍລາວກໍຮຽນ. ແມ່ນ ເຮົາກໍຮູ້ວ່າລາວຮຽນຄູມາ. ເອີ ຄູພາສາ ເຫັນວ່າບາງເພງບາງກອນນະ ລາວຮ້ອງເປັນພາສາລາວໃນອັງກິດນຳ. ແມ່ນ ບັດຄົນໄທເຂົາຟັງ ເອົ້າ ຄົນເຮົາກໍ ອີຫຍັງ ຈົນປ້າຂ້າງບ້ານ ຈົນປ້າຂ້າງບ້ານຕ້ອງຮ້ອນຫູ. ສືບຮູ້ແລ້ວ ລາວກໍຄູພາສາເດ້. ອໍ ກໍແຕ່ເຮົາຮຽນໄດ້ປີດຽວ ແຕ່ກ່ອນກໍເຄີຍເກັ່ງມາຢູ່ແລ້ວ ແຕ່ເຮົາຮຽນຢູ່ ມ.ປາຍ ມ.ຫຍັງກໍດີ. ເລີຍ ອໍ ລາວກໍມັກພາສາແດ່ ລາວກໍເລີຍໄປຮຽນ. ມັນມັກຫຼາຍເພງຢູ່ ເພງລາວຫັ້ນນະ. ອ້າວ ຂອບໃຈຫຼາຍພໍ່. ເຈົ້າ ເຈົ້າ. ນີ້ກໍຄືເປັນບົດສຳພາດທີ່ທິບມີໂອກາດໄດ້ສຳພາດພໍ່ຂອງນັກຮ້ອງ STS 73 ນັ້ນເອງ. ທິບກະຈື່ວົງໄດ້ບັດນີ້ພີ່ນ້ອງ ທິບກະເຄີຍຟັງຫຼາຍເພງຢູ່ ບໍ່ວ່າຈະໂສມງາມ, ກຳມະກອນ, ພິການຕາຍັງມີໃຈ ແລະກະຕົ້ນທຶນຊີວິດຕ່າງກັນ ອີ່ຫຍັງອີກຫຼາຍໆເພງເນາະ. ກະຖືວ່າມີແຕ່ເພງມ່ວນໆນະ ທິບກະມັກສຽງລາວທີ່ມັນເປັນເອກະລັກນະພີ່ນ້ອງ. ເຊື່ອວ່າບົດສຳພາດນີ້ນະພີ່ນ້ອງ ຄືຊິຍັງບໍ່ທັນໄດ້ເຄີຍໄດ້ຍິນແຕ່ໃສມາກ່ອນ. ຖ້າມັກຄລິບນີ້ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊເປັນກຳລັງໃຈໃຫ້ທິບໃນການເຮັດຄລິບໃໝ່ຕໍ່ໆໄປແດ່ເດີ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.